ສະຫຼອດ. ປຸ ຕົກແລ້ວທຸກຄົນເອີຍ ຫັ້ນນະ. ປາ ໃຫຍ່ເຕີບເລີຍ ເກືອບໂລ ເກືອບໂລເນາະ. ອັນນີ້ ບັກໃຫຍ່ ບັກໃຫຍ່ເນາະ. ແຈ່ວໝາກຂີ້ດິບຢ່າງດີເນາະ. ທັກທາຍສະບາຍດີ ສະຫວັດດີ FC ທຸກທ່ານຜູ້ຕິດຕາມ ແລະ ຮັບຊົມ ທັງຜູ້ໃໝ່ ແລະ ກະຜູ້ເກົ່າ. ຍິນດີຕ້ອນຮັບເຂົ້າສູ່ຊ່ອງພັນສັງຄືເກົ່າ. ມື້ນີ້ນະ ມື້ນີ້ກະເດີນທາງຂຶ້ນປ່າກ່ອນ ທຸກຄົນເອີຍ. ມື້ນີ້ມາຄົນດຽວນະ ວ່າຈະໄປຫາແຮ້ວມື້ນີ້ນະເນາະ. ເອົາແຮ້ວມາດັງໜຶ່ງ ດັງທີສອງຢູ່ເທງກະພໍ ຢູ່ໜອງບົວເຢັນພຸ້ນ. ຂຶ້ນລອບກ່ອນນີ້ເຫັນໝູ່ປ່າມັນສີອັນໄມ້ແຕ່ນະ ໄມ້ແຕ່ກັບໄມ້ຍາງລຳໜຶ່ງ ຢູ່ດົງຫ້ວຍບອນນີ້ນະ. ກໍເລີຍຈະຂຶ້ນຫາແຮ້ວຊຸມມື້ນີ້ນະ ຈັກປະມານຈັກດາງສອງດາງນະ. ຊ່ວງນີ້ກະເນື່ອງຈາກວ່າຄາວຽກຄາງານທຸກຄົນ ວຽກບ້ານການເມືອງແຫຼະ ແຕ່ລະມື້ກະນີ້ ເຮັດໄຮ່ເຮັດນານຳ. ປີນີ້ເຮັດນາຫວ່ານໝົດ ປີນີ້ບໍ່ໄດ້ດຳເລີຍນະ ປີນີ້ນະ. ວຽກບ້ານການເມືອງແດ່ ຄາມັດຄໍຕໍ່ແຂນແດ່ ຢູ່ນຳບ້ານນຳເມືອງທຸກຄົນ. ສາກະອອກໄປຫາເຮົາດົງເຮົາປ່າມື້ນີ້ນະ ຈັກກະມີເວລາ. ໄປເດີນທາງມານີ້ ທາງກະເລີ່ມຍະແລ້ວທຸກຄົນ ທາງກະເລີ່ມມີຂີ້ຕົມຂີ້ຕວງແລ້ວ ນ້ຳກະຫຼາຍດຽວນີ້ນະ. ຝົນຕົກ ຝົນຕົກໜັກເລີຍ ຊ່ວງສອງສາມມື້ຜ່ານມາ ຝົນລິນຢູ່ນະ ແຕ່ວ່າບໍ່ແຮງນະ ລິນ. ມື້ນັ້ນຕົກຕັ້ງແຕ່ 4 ໂມງເຊົ້າ ຝົນຕົກ ຈົນແຈ້ງ ຝົນຕົກ. ແຮ້ວປີນີ້ກະເຊີໄວ້ຢູ່ປ່າບຸນ ແລ້ວກະໝູ່ກໍລົງມາແລ້ວ ໄດ້ໝູ່ນ້ອຍໂຕໜຶ່ງກັບເຫັນໂຕໜຶ່ງ ປ່າບຸນ. ແວ່ເຮົານີ້ກ່ອນ ແວ່ເຮົາເບິ່ງໄມ້ແຕ່ນີ້ນະ ແຕ່ລະປີມັນສີເທົ່າໃດ ໄມ້ແຕ່ລຳນີ້ນະ. ຕາມສັງເກດມັນຝົນຕົກຢູ່ດົງຄືນນີ້ເນາະ ນ້ຳຄ້າງໃບຕອງນີ້ເນາະ. ຢູ່ບ້ານນະມີຕົກມື້ຄືນ ສະແດງວ່າຢູ່ດົງຝົນຕົກມື້ຄືນນີ້ເນາະ. ນ້ຳໂມະຍັງຄ້າງແຖວໃບຕອງແຖວນີ້ ຊິເລາະຫາຍິງໄປນຳນະ. ພໍດີຕອນເຊົ້າຕອນນີ້ນະ ລັດເຊົ້າເລີຍ ໄດ້ໝາມານຳ ແຕ່ແລ່ນແຕ່ລະລົງແລ່ນນະ. ມັນກະແຕ່ລຳຕະໜ້ານີ້ແຫຼະ ອັນໝູປ່າເຄີຍມາສີຕະຫຼອດ. ເຮົາເບິ່ງຢູ່ເງົາມັນກ່ອນ ແຕ່ລະປີມາເບິ່ງມາເລາະແຖວນີ້ເນາະ ໝູປ່າເຮົາມາສີມາແຕ່ລຳນີ້ນະ. ປີນີ້ມາສີແລ້ວບໍ່? ປີນີ້ບໍ່ ອັນນະ ບໍ່ມັນສີນະ ໝູປ່າມັນເຄີຍສີນະບ່ອນນີ້ເດ້. ນີ້ ມາສີແລ້ວປີນີ້ກະ ອີກຊະນິດດັງໜຶ່ງນະເນາະ ຜູ້ຍັງງາມຫອມ ທາງຫອມໆ. ນີ້ ສີຢູ່ແຖວນີ້ນະ ມາສີຍັງມາແຕ່ນີ້ ເພາະມັນນອນແຕ່ເກົ່າ ຊິເຮັດຊິບ່ອນນີ້ໂລດນີ້ ແຮງເໝາະເຈາະເລີຍບ່ອນນີ້ນະ. ສາກະຂຸດຂຸມແລ້ວນະເນາະ ເຮັດຢູ່ບ່ອນນີ້ເລີຍ. ເບິ່ງເພາະມັນສີມາແຕ່ເກົ່ານະ ຈົນເກ້ງແຖວນີ້ນະເນາະ. ແຕ່ວ່າປີນີ້ສາກະມາສີເທື່ອໜຶ່ງ ຕາມສັງເກດເບິ່ງນະເນາະ ມັນສີມາແຕ່ນີ້ນະ ສອງບ່ອນນະ ຟາກນີ້ມັນກະສີເນາະນີ້ ມາແຕ່ຈົນເກ້ງແຖວນີ້ນະ ມັນສີ. ເຮົາໄດ້ເຮັດໃສ່ບ່ອນນີ້ນະ ຫ່າງແຮວກ່ອນບາດນີ້ ກາງກ່ອນບາດນີ້ເນາະ. ຂຸດຂຸມແລ້ວໄດ໋ ຢູ່ເອົາດາງນະໄປເຊີແດ່ ຢູ່ພຸ້ນ ຢູ່ທາງໂຄກຍາວແຖວ. ແຂງອີ່ຫຼີແຮວກະ ປາດໂທ້. ຮຽບຮ້ອຍ ຖືວ່າຮຽບຮ້ອຍດີນະ. ດາງນີ້ຊະກໍແລ້ວດາງໜຶ່ງນະ. ນີ້ ຫ່າງຊະນີ້ນີ້ ປີແລ້ວນີ້ມັນມາສີ ປໍໂຕ ໝູປ່າມາສີໄມ້ແຕ້ລຳນີ້ນະ ຈົນກ້ຽງຮຸນໆນະ. ປີນີ້ຊະກໍມາສີເທື່ອໜຶ່ງ ຕາມສັງເກດເບິ່ງເນາະ ດຳເຂົ້າລືຢູ່ນະ ມັນສີນະ. ໄປເອາະບາດນີ້ ເອາະເລາະໄປເອົາແຮ້ວດາງນະ ຢູ່ໄຮ່ ຢູ່ຖຽງນາ ຖຽງໄຮ່ນະ ນຳພໍ່ນະ. ແລ້ວກໍເອົາແຮ້ວນັ້ນໄປເຊີຕໍ່ອີກ ເຊີຢູ່ພຸ້ນ ຢູ່ອັນໂຄກແກ້ງຍາວພຸ້ນ. ເບິ່ງທ້ອງຟ້ານະ ຈັກໄດ້ໄປຮອດໃສເລີມື້ນີ້ນະ. ມືດຄຶ້ມມາອີກແລ້ວເນາະ ມືດຝົນ ມືດຝົນມາອີກແລ້ວ. ຕົກລິນເລີຍ ສອງສາມມື້ຜ່ານມານີ້ຝົນນະ ຕົກຕະຫຼອດ. ຝົນຢູ່ຕົກ ຟ້າຢູ່ຮ້ອງກໍຢ່າມັນ ລຸຍຢ່າງດຽວອັນນີ້ນະ ນະ. ຮອດຍາມມັນແລ້ວທຸກຄົນເອີຍ ຫຼີກລ່ຽງບໍ່ໄດ້ແລ້ວ ອັນເລື່ອງຝົນນີ້ນະ ຕົກຮອດຍາມມັນແລ້ວ ລຸຍເປັນລຸຍນະ. ໄປເດີນທາງບາດນີ້ ໄປພຸ້ນແຫຼະ ໄປຖຽງພໍ່ພຸ້ນບາດນີ້ນະ. ແວ່ເອົາແຮ້ວກ່ອນທຸກຄົນເອີຍ ແວ່ເອົາແຮ້ວຢູ່ຖຽງນີ້. ບໍ່ໄດ້ມາແຕ່ເຫິງໄຮ່ນີ້ກໍນີ້. ມີຕົ້ນຂຶ້ນສູງແຖວນີ້. ພວກຢູ່ເຊື່ອແຮ້ວເນາະ ພວກແຮ້ວນັ້ນນະ ຢູ່ໃກ້ໆນີ້ບໍ່? ທັນມາຢູ່ບໍ່ລາວນະ? ເຈົ້ານອນທີ່ບໍ່ ເມື່ອຄືນນີ້ນະ? ລາວວ່າຍິງເທື່ອເດີເນາະ. ນີ້ແຫຼະຄືບໍ່ແຮ້ວດັງນີ້ນະ ເດ້ ໄປເຂົ້າໃກ້. ຈ້າງໄປເລີຍນີ້. ໂຕ ມີແຕ່ເຂດກະປາດກັບກົບ. ຫຼາຍບໍ່ ເມື່ອຄືນນີ້ມາຮ້ອງຢູ່ໜອງນີ້ບໍ່? ໂອ້ ເບິ່ງກະປາດຍຳກ່ອນຈັກໂຕ. ຕ້ອງມີໄຂ່ທັງໝົດເລີຍ ກະປາດກັນນີ້. ເດີນທາງຕໍ່ໄປ. ແດດອອກແລ້ວບາດນີ້ ຝົນຄືຊິໄດ້ໄປຕົກຕາມເບິ່ງ. ນີ້ລົດຈັກເຮົາໄດ້ຈອດໄວ້ນີ້ນະ ລົດຈັກນະ ຈອດຢູ່ບ່ອນນອນເກົ່ານີ້ນະ. ເອົາແຮ້ວນີ້ໄປເຊີກ່ອນ ເຊີແຮ້ວແລ້ວດາວນີ້ກໍຊິໄດ້ອອກຫາລາດກະຮອກກະແຕນະ. ເລາະມາເບິ່ງທາງໝູທາງພີ້ເລີຍ ທາງແຄມຫ້ວຍບອນນະ. ນີ້ກໍແຮ້ວຫ້າດາກນະ ເຊີແລ້ວ ມາເຊີໄດ້ສອງມື້ນີ້ນະ ຍັງອີກສາມຢູ່ເຮືອນ. ຈັກມື້ພຸ້ນແຫຼະ ຍັງຂຶ້ນມາຫ້າງຊະອີກແຮ້ວກັນ. ໄປກ່ອນບາດນີ້ ໄປຫາເລາະເບິ່ງບ່ອນໝູ ຖູໄມ້ກ່ອນ. ໂອ້ ໄດ້ມາເສຍແຕ່ໄດ້ແລ່ນ ແລ່ນລົງແຕ່ແບບນີ້ນະ. ຝົນມື້ຄືນນີ້ຕົກ ຝົນມື້ຄືນຢູ່ພີ້ນີ້. ຄັນມີໝາຫາແລ່ນນີ້ ພໍດຸຂະໜາດແບບນີ້ນະ. ໄປນຳທາງກັບໄມ້ຫັກລັກຄົນລົ້ມກະນີ້ນະ. ເບິ່ງ ໂຕນັ້ນກະສະຫຼາມເຕັມທາງນີ້ເລີຍ. ໂອ້ ຕ້ອງມືດຝົນມາແລ້ວເນາະ. ມາກາງປ່າມືດຝົນຄຶ້ມມາອີກແລ້ວ. ສ່ວນຫຼາຍໝູແຕ່ລະປີນະ ມັນມີກັນນະ ມີປາສີພັນນີ້ ມີຍຸບນະ ຢູ່ໃນໂຕນີ້ນະ ໝູອາໄສຢູ່ນີ້ແຕ່ລະເທື່ອນະ. ຕາມສັງເກດເບິ່ງມາ ຍິ່ງຫາຍິ່ງແຕ່ລະປີນັ້ນນະ ຮອຍມັນແຖວນີ້ ມັນອອກຫາດຸດແຖວດົງໂຕນີ້ນະ. ป๊າດ ຮອຍໝູນະ ເຮົາໄປເບິ່ງກ່ອນ. ເຂົາເປັນຕາຫ້າງເຊັ່ນນີ້ກໍຫ້າງເຊັ່ນນີ້ນະ ແຮວດາງນີ້ນະ. ກົກມາໃໝ່ນະ ເບິ່ງກໍເຫາະກິນນະ. ป๊າດ ເນາະ ນີ້ໝາກຂອງກາງປ່ານີ້ນະ ກໍເຫາະແຕ່ລະກິນ ມີແຕ່ກໍເຫາະລະກິນນີ້ນະ. ເນາະ ໝາກອັນນີ້ນະ ນີ້ກໍເຫາະກິນ ເບິ່ງແດງແຕ່ມັນເປີດມັນ. ป๊າດ ໂຕ ພິລຶກກໍເຫາະກິນຄູ່ເຊົ້າຄູ່ແລງນະ. ເບິ່ງມັນກິນນະເນາະ ພວກ ป๊າດ ໂຕ ໜ້າກົກມັນນະ ຍັງມີ ຍັງດົກຢູ່ໝາກມັນກະ. ແຕ່ວ່າຈັກໜ້ອຍຈະມາເພິກກໍເຫາະກິນໝາກນີ້ນະ. ແຕ່ແລງຈັກໜ້ອຍກ່ອນ ໄປຫາຫ້າງແຮວດາງນີ້ກ່ອນ ຈັ່ງມາເພິກ ຈັ່ງເນາະ ມັນກິນນະ ກິນຄູ່ເຊົ້າຄູ່ແລງນະ ມັນກິນນະເນາະ. ພອນແຮວກໍເຫາະກິນ ນີ້. ແຮວດາງນີ້ກໍຍັງບໍ່ມີບ່ອນເຮັດຢູ່. ກໍເຫາະກິນ ມັນກໍ ອັນແດງໆ ອັນນີ້ນະແມ່ນເລີຍ ໝາກກາງປ່າກໍເຫາະກິນນະ ກາບມັນຖິ້ມລົງ. ໂອ້ ເປັນຕາຄັກຢູ່ໃດ໋ ແບບມານອນປ່າເປັນຕາຄັກຢູ່ ເພາະວ່າຝົນຕົກຊ່ວງນີ້ນະ ໃບຕອງກະຄືຊິລະຫາຍິງງ່າຍນະ ຕາມສັງເກດ ໃບຕອງມັນບໍ່ດັງເລີຍເດ້ເນາະ ຝົນຕົກ ໃບຕອງມັນກະຊຸ່ມ ມັນກະເປະ ຈອບຍິງເພິ່ນກະງ່າຍນະ ຕາມເບິ່ງ. ມາລອບກ່ອນ ໂອ້ ໃບຕອງເດ້ດັງເລີຍ ຊ່ຳເດືອນ 4 ເດືອນ 5 ຍ່າງຂອບຂາບຂອບຂາບ ນີ້ ໂອ້ ຄັກອີ່ຫຼີນີ້ ໃບຕອງຊຸ່ມ ໃບຕອງເປະເດ້ ຝົນຕົກຮ່ຳຕະຫຼອດ. ຈັກພິເລີຂຶ້ນໄມ້ແວບໆ ໄມ້ຂາວໆ ລຳຕອນນັ້ນນະ ກະຈອນກະແຕບໍ ສີດຳໆ ແລ່ນ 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 ແລ່ນເດີຄົນເອີຍເນາະ ນະ ແລ່ນນະ ນະ ມັນຂຶ້ນຢູ່ນະ ແລ່ນເນາະ ບໍ່ໃຫຍ່ປານໃດນະ ພໍດີປີ້ງຕາມເບິ່ງນະ ປະມານ 6-7 ກຳ ປະມານຫັ້ນນະ ຫັ້ນນະ ຫັ້ນນະ ແລ່ນນະ ນະ ແລ່ນນະ ຂຶ້ນໄປແລ່ນ ໂອ້ ເດ້ ເດ້ ດຳໆ ນະ. ໂອ້ ຂຶ້ນໄມ້ນ້ອຍລຳນີ້ນະ ໂອ້ ມີອຸ້ມບໍ່ຈັກລຳນີ້ນະ ເຮັດແນວໃດຈັ່ງໄດ້ບາດນີ້ເດ້ ເກືອບໂລແລ່ນນະ ປະມານນະ ເຫັນມັນຂຶ້ນແມບນະ ນີ້ມັນຂຶ້ນໄມ້ລຳນີ້ນະ ລຳຂາວໂຕນີ້ນະ ເປັນເຮົາເຫັນກະຊິໄດ້ຍິງເອົານະ ໄມ້ກໍບໍ່ສູງປານໃດ ດີແຕ່ບໍ່ມີອຸ້ມນະ ອັນນະ ອັນນະ ແລ່ນນະ ໂອ້ ໂອ້ ຂຶ້ນມາຕັ້ງພຸ້ນເດ້ ນີ້ສຸດແລ້ວກັບດາບຢູ່ເນາະ ຫາເບັນຍິງກ່ອນບາດນີ້. ຢູ່ປ່າອີ່ຫຼີນະ. ມັນເຫັນມີຄັກທາງນີ້ນະ. ເຫັນຄັກແລ້ວບາດນີ້ນະ ຍິງມັນທຸກຄົນເອີຍ. ສອງບາດແລ້ວທຸກຄົນ ເນາະ ຈະຕົກແລ້ວ ຕະຫຼານຢູ່ເນາະ ເນາະ ຕະຫຼານຢູ່. ອີກຈັກໜ້ອຍມັນຕົກນະ ນັ່ງເຝົ້າກ່ອນ. ສອງບາດແລ້ວ ຖືກທ້ອງມັນ ແລ້ວກໍຖືກຂາໜ້າມັນນີ້ ຕາເບິ່ງ ເນາະ ຕະຫຼານຢູ່ເນາະ ເນາະ ຕະຫຼານຢູ່. ອັນນີ້ ຕະຫຼານຢູ່ເນາະນີ້. ບໍ່ຕົກເນາະ ຍັງຕະຫຼານຄືເກົ່າເນາະ ຕະຫຼານຄືເກົ່າ. ເອົາ ເຮັດບາດທີສາມນີ້ກ່ອນ ຊິຕົກນີ້ ຍັງແຕ່ສອງຕີນຫຼັງນະ ມັນເກາະໄມ້ຢູ່ນະ. ເຮັດສະຫຼາດ ປຸ ຕົກແລ້ວທຸກຄົນເອີຍ ອັນນະ ປາໃຫຍ່ເຕີບເລີຍ ເກືອບໂລ ເກືອບໂລເນາະ ອັນນີ້ ເກືອບໂລ ເກືອບໂລ. ໂອ້ ພໍດີປີ້ງເລີຍຕົງນີ້ນະ ອັນນະ ໃຫຍ່ເຕີບ ວ່າບໍ່ໃຫຍ່ກັນ ອັນນີ້. ອໍ ມາແລ້ວທຸກຄົນ ມາແລ້ວ ມັນຂຶ້ນໄມ້ນ້ອຍລຳນີ້ນະ. ຕາເບິ່ງມັນຫາກິນທຳນີ້ ຕາເບິ່ງຫາກິນບົ້ງ ຫຼືວ່າຫາກິນແມງອັນ ຄືໂຄນັກແລ່ນ ຕາເບິ່ງນະ ແລ່ນຈັກຈີກຂຶ້ນນີ້ ບໍ່ຊ່າງເຫັນນະ ຜູ້ຮອດພຸ້ນເລີຍ ຮອດເຄິ່ງໆຕົວນີ້ນະ ເຫັນແມບໆ ພໍດີພໍດີນະ. ຄັນໄມ້ມີອຸ້ມນະ ບໍ່ເຫັນມັນນະ. ນີ້ມາແລ້ວ ອັນນະ ບັກໃຫຍ່ເລີຍ ເກືອບໂລກໍບໍ່ຈັກ ແປດເກົ້າກຳພຸ້ນແຫຼະ ບໍ່ຮອດໂລກວ່ານີ້. ນີ້ ບັກໃຫຍ່ ບັກໃຫຍ່ ມາແລ້ວ. ມີໄຂ່ບໍ່ຈັກ ແຕ່ວ່າພໍດີປີນີ້ໄດ້ສອງໂຕແລ້ວ ແບບບໍ່ໄດ້ເອົາໝາມາຫາໄດ້ແລ່ນນະ. ນີ້ກໍໂຕໜຶ່ງນະ ໄປກັບແມ່ບໍ່ຖົງ ເພິ່ນກໍໄດ້ໂຕໜຶ່ງໃຫຍ່ໂຕນັ້ນນະ 2 ໂລໂຕນັ້ນນະ. ໂຕນີ້ປະມານຢູ່ ບໍ່ຮອດໂລນະ ເກືອບໂລນະ ປະມານຢູ່ 7-8 ກຳໄປ ບໍ່ຮອດກໍປະມານນີ້ແຫຼະທຸກຄົນ. ເອົາ ນີ້ແຫຼະກໍໄດ້ ໄດ້ແລ້ວບັດນີ້. ແຮ່ກໍໄປຫາທາງໝູມັນຫຼຸດແຖວນີ້ ຍັງບໍ່ພໍຮ່ອງຮອຍໝູຢູ່ປີນີ້ແທ້. ສະແດງວ່າມັນທັນໄດ້ລົງມາທາງນີ້ນະ ແລ້ວກໍໄດ້ເລາະຂຶ້ນພຸ້ນນະ ເລາະຂຶ້ນຈະທາງຫົວແກ້ງຍາວແຫຼະ. ໜ້າຈະເປັນແລ່ນແມ່ໂຕນີ້ນະ ຄັນແລ່ນຜູ້ນະຄືຊິໃຫຍ່ຍາວກວ່ານີ້ນະ. ທ້ອງກໍເບເດ້ ຄືຊິວ່າໄຂ່ນະ ຕາມເບິ່ງນະ ສາໄຂ່ ໄຂ່ມາເອິກກັນໄຂ່ກັນນີ້ນະ ໃຫຍ່ເຕີບ. ຄະນາຟ້າຄະນາຝົນມາແລ້ວທຸກຄົນເອີຍ. ໂອ້ ຈັກຊິລົມຈັກຊິຝົນເນາະ ເບິ່ງທ້ອງຟ້າກໍມືດເລີຍນະ. ແຮວດາງນີ້ກໍຍັງບໍ່ທັນໄດ້ເຊີຢູ່ເນາະ ຍັງບໍ່ມີບ່ອນເຊີ. ໄປເບິ່ງກົກໄມ້ມັນເຄີຍສີກໍບໍ່ສີນະ. ໝູປ່າກໍຈັກໄປທາງໃດ ອອກມາຈາກທາງກໍຍາວຕອນນີ້ນະ. ໂອ້ ຄະນາລົມຄະນາຝົນມາແລ້ວ. ຄະນາລົມຄະນາຝົນມາແລ້ວ. ໂອ້ຍ ໄປຍັງບໍ່ທັນຮອດເຊີຊ້ຳຢູ່ ຝົນກໍຈະຕົກເລີຍ. ແຮວດາງນີ້ກໍມີບ່ອນເຊີຢູ່ແຖວນີ້ນະ. ເລາະເຮົາດົງໂຕນີ້ກໍນີ້ນະ ນີ້ດົງອ້ອມໆໂຕນີ້ນະ ດົງຕິດຫົວແກ້ງຍາວນີ້ ບໍ່ເຫັນຮອຍໝູເລີຍ. ຝົນຕົກແລ້ວ ຕາມແຕ່ເກົ່າມັນອອກຫາດຸດແຕ່ເກົ່ານະ ມາປີນີ້ຍັງບໍ່ອອກຫາດຸດ ໝູຕາມໂສງໂຕນີ້ນະ. ສະໝ້ອຍ ມີຮອຍໝູເລີຍແຖວນີ້ນະ. ຈັກໄປຢູ່ແຈເລີຍໝູຄົນນີ້ ບໍ່ເຫັນຮອຍເລີຍວ່າ ຮອຍເກົ່າຮອຍໃໝ່ເລີຍ. ກັບກ່ອນມື້ນີ້ທຸກຄົນເອີຍ ກັບໄປຫາຫ້ວຍບອນກ່ອນ ກັບບ່ອນຈອດລົດຢູ່ນະ ກັບໄປຫາກິນເຂົ້າກິນນ້ຳກ່ອນ. ເຍອະເຂົ້າແລ້ວ ບໍ່ໄດ້ກິນເຂົ້າແຕ່ເຊົ້າໆນີ້ມານະ ກໍເລີຍມາແຕ່ເຊົ້າໆເລີຍ ມື້ເຊົ້ານີ້ນະ. ສັກກະເຊີແຮວດາງໜຶ່ງເນາະ ເຍອະເຂົ້າແລ້ວ ກິນເຂົ້າໄດ້ເຫີໄດ້ແຫ້ງພຸ້ນແຫຼະ ຍັງໄປຫາເຊີແຮວດາງນີ້ຕໍ່ກັນນີ້. ປີ້ງແລ່ນນີ້ແຫຼະກິນກັນນີ້ ອຸ້ຍ ນົກກໍບໍ່ໄດ້ນະ ບໍ່ໄດ້ຍິງນົກ ບໍ່ໄດ້ຍິງກະເລ່ນ ກະເຫາະກະແຕກໍມີພໍເລີຍ ມັນກະຕາກະແຕກັນນີ້. ຫາກິນເຂົ້າກິນນ້ຳກ່ອນ ກິນເຂົ້າກິນນ້ຳ ເອົາເຫີເອົາແຫ້ງກ່ອນ ຍັງໄປຫາເຊີແຮວດາງນີ້ຕໍ່ ດາງດຽວນີ້ນະ. ແລ້ວກໍມາຮອດຫ້ວຍບອນນະ ເຍອະເຂົ້າເລີຍ ເຂົ້າເຊົ້າຍັງກິນມາຢູ່. ຕອນນີ້ກໍ 12 ໂມງປາຍແລ້ວຕອນນີ້. ຫາດັງຟືນດັງໄຟກ່ອນ. ປີກແລ່ນນີ້ແຫຼະກິນ. ບໍ່ຍາກໂທບໍ່ ໄຟນີ້ບໍ່ ຟືນເປະ ປະຕູຫ້ຳ ໂອ້ຍ. ດັງໄຟຍາມນີ້ຍະຕິດ ຟືນເປະ ຝົນຫ້ຳ. ແລ່ນເຮົາກໍຖືວ່າຈີ່ແລ້ວນະ ຈີ່ແຮມຫ້ອຍທຸກຄົນເອີຍ. ຈວະກ່ອນບັດນີ້ ຈວະປີ້ງກ່ອນ ປີ້ງແລ່ນກໍຈັກສຸກບໍ່ພໍສຸກບໍ່ຈັກເນາະ ຄືມຝົນໃໝ່ແລ້ວເນາະ. ໄຟກໍດັງຍະ ຍັງເປັນກໍຢູ່ໄຟກໍນີ້. ເອົ້າ ນີ້ເລືອກກັນແນວແລ້ວ ຝົນຕົກກໍແຂ່ງເຂົ້າ ແຂ່ງຝົນກິນລົດເຂົ້າມື້ນີ້ນະ. ມັນອັນນີ້ນ້ອຍ. ຈັກກະຈວະແລ້ວເນາະ ອັນນະ ເປງນ້ຳມັນມັນນະ. ປໍ ມັນນີ້ແລ່ນນີ້ ເປງນ້ຳມັນຊ້ຳ ສາມນີ້ ສາມນີ້ ສອງເປງ ແລ່ນນ້ອຍກໍມັນເຈີເລີຍນະ. ເປງເອົາຫາງໂປ່ງມັນນະ ກັບຕັບມັນແດ່ ກັບເປງນ້ຳມັນມັນນີ້ ເປງ ຄືຊິອີ່ມແຫຼະ ຄົນດຽວກິນຊ່ຳນີ້ກັນ. ເບິ່ງເປງນ້ຳມັນມັນ ແຕ່ວ່າແລ່ນບໍ່ໄຄເລີຍ. ຕັບມັນນີ້ ບີນຈັກໜ້ອຍ ໃສ່ແຈ່ວບີນ. ໂຊນທີ່ເຫຼືອນີ້ມາກິນເຮືອນນະ ມາກິນກັບພໍ່ກັບແມ່ ກັບລູກກັບເມຍນີ້ ໂຕນີ້ນະ. ມັນສວດໆ ທຸກຄົນເອີຍເນາະ. ຮຽບຮ້ອຍ ບັດນີ້ງານໄດ້ສຸກນະ ບັດນີ້ ເອົາມາກິນເຂົ້າບາດນີ້. ກິນປີ້ງແລ່ນ ປ້າ ຄິດຮອດທີມງານທຸກຄົນ ກິນມື້ນີ້ນະ. ປີ້ງແລ່ນຢູ່ປ່າຄົນດຽວ ຄິດຮອດທີມງານເຂົາ ຫົວໜ້າກັບພັນປາຊິວກັບບ່າວວາດເພິ່ນ. ເອົາມາ ມານີ້ ໂອ້ໂຫ ປີ້ງແລ່ນກິນນ້ຳເຂັ້ມໂຮຍນີ້ສຸດຍອດ. ແຈ່ວຕຳມາລຽບດີ ຢ່າງດີນີ້. ເອົາບີນີ້ເຊີນະ ບີແລ່ນເຊີຈ້ຳ ຂົມອະລ່ຳອະລ່ຳໂລດນີ້ນະ. ຂາວຄັກ. ແຕະລະ ມາລຳ ມາລຳ ມາ ມາ. ແຈ່ວໝາກຂີ້ດິບຢ່າງດີເນາະ. ຈັບ. ເປັນນ້ຳມັນມັນ. ຄັບ. ຄັນເອົາໝາມານະ ໜ້າຈະພໍ້ຫຼາຍກວ່ານີ້ແລ່ນ. ມີໝາມານຳ. ອ້າວ ຖືວ່າບາດນີ້ອີ່ມໜຳສຳລານທຸກຄົນເອີຍ. ກ່ອນອື່ນກະຂໍຂອບອົກຂອບໃຈ FC ໝົດທຸກຜູ້ທຸກຄົນຂອງພານສັງ ທີ່ຕິດຕາມ ແລ້ວກະຮັບຊົມຄລິບບ່າວສັງນະ ທັງຜູ້ໃໝ່ ແລ້ວກະຜູ້ເກົ່າ. ຂໍໃຫ້ມີສຸຂະພາບທີ່ເຂັ້ມແຂງ ຢູ່ດີມີແຮງໝົດທຸກຜູ້ທຸກຄົນ. ຈັກໜ້ອຍລາວຈະໄປຫາຫ້າງແຮວດ່າງໂຕນີ້ນະ. ໂອ້ຍ ຄວັນໄຟ. ຫາຫ້າງແຮວດ່າງທີ່ເຮົາຫາໄປເຊີທາງຫົວແກ້ງຍາວນະ ບໍ່ເຫັນຮອຍໝູໃໝ່ກະນີ້ກະເລີຍ ຊິໄດ້ກິນເຂົ້າອີ່ມ ແລ້ວຊິໄດ້ໄປຫາເລາະເຊີທາງນີ້ນະ ໃຫ້ມັນແລ້ວຊິ ເຊີອັນມົງອັນແຖວແງ່ກະແສນທຸກຄົນ ແຖວຫ້ວຍບອນນຳບໍ່ ຫ້ວຍບອນໂຕນີ້ແຫຼະ ແຕ່ວ່າຢູ່ປາຍມັນພຸ້ນນະ. ເອົ້າ ພັກຜ່ອນທຸກຄົນເດີມື້ນີ້.